ເບິ່ງຢູ່ເທິງພີ່ນ້ອງ ມີກັງຫັນລົມປິ່ນພີ່ນ້ອງ ຢູ່ລຸ່ມກໍມີໝູ່ບ້ານພີ່ນ້ອງ ໝູ່ບ້ານ ມີແຕ່ໝູ່ບ້ານກາງຫຸບເຂົາພີ່ນ້ອງ. ຊິເວົ້າວ່າບ້ານຫຼ້າບ້ານໃຫຍ່ກໍບໍ່ໃຫຍ່ພີ່ນ້ອງ ມັນເປັນບ້ານເລັກໆ ເປັນບ້ານເລັກໆ ທ່ານຜູ້ຊົມ. ຜ່ານມາແຕ່ກີ້ນີ້ແມ່ນທາງໜ້າປິ່ນພີ່ນ້ອງ ຕໍ່ມາກໍທາງກາງ ແລະ ສຸດທ້າຍກໍທາງຫຼັງສຸດພຸ້ນແຫຼະພີ່ນ້ອງ. ມັນເປັນແບບວ່າມັນປ່ຽນກັນ ຫຼືວ່າຜັນກັນພີ່ນ້ອງ ທີ່ກັງຫັນລົມໄດ້ປິ່ນ ທ່ານຜູ້ຊົມເອີຍ. ໃກ້ຊິຮອດໝູ່ບ້ານແລ້ວພີ່ນ້ອງ. ແຕ່ວ່າບ່າວລາວໃຕ້ກໍບໍ່ແນ່ໃຈວ່າເປັນໝູ່ບ້ານຫຍັງເນາະ ທາງນີ້ ບໍ່ແນ່ໃຈວ່າເປັນໝູ່ບ້ານຫຍັງ. ເຈົ້າຊິໃຫ້ເຂົ້າມາໃນເຮືອນຫຼືບໍ່ ເຂົ້າໃນບ້ານຫຼືບໍ່ພີ່ນ້ອງ. ຢຸດເບິດແລ້ວພີ່ນ້ອງ. ຢຸດໝົດແລ້ວພີ່ນ້ອງ ບາງຢ່າງນີ້ປິ່ນພີ່ນ້ອງ. ໂອ້ ທາງນີ້ເຂົາເຈົ້າກໍມີໂຕບ່ອນເຮັດນາແດ່ ສົມມຸດ. ນ້ຳໃນກໍຖືວ່າມີຕະຫຼອດປີພີ່ນ້ອງ ຍາມແລ້ງກໍແບບນີ້ກໍຍັງມີພີ່ນ້ອງ ເຫັນຜັກ ປູກຜັກປູກໝີ່ ນ້ຳໄຫຼເລີຍພີ່ນ້ອງ. ເບິ່ງພີ່ນ້ອງ ວ່າຈະເປັນໝູ່ບ້ານຫຍັງພີ່ນ້ອງ ມາລຸ້ນເບິ່ງນຳກັນ.